ສະບາຍດີທຸກຄົນ, ມື້ນີ້ຂ້ອຍຢູ່ທີ່ໂຮງຮຽນ ມ.ປາຍ ຊົງໄຊຍະພູມ. ຫຼັງຈາກທີ່ຊັ້ນ ມ.5 ມ.6 ເສັງແລ້ວ, ຂ້ອຍ ແລະ ໝູ່ຄູ່ທັງຫຼາຍກໍໄດ້ມາເຮັດວຽກຢູ່ທີ່ໂຮງຮຽນແຫ່ງນີ້ ເພື່ອກະກຽມສອບເສັງຈົບຊັ້ນ ມ.4 ແລະ ມ.7. ໂຮງຮຽນແຫ່ງນີ້ເປັນໂຮງຮຽນແຫ່ງໜຶ່ງທີ່ເຮັດໃຫ້ຂ້ອຍມີພາບຄວາມຊົງຈຳທີ່ດີ ແລະ ໄດ້ພົບພໍ້ໝູ່ເພື່ອນຫຼາຍໆອົງທີ່ມາຈາກຫຼາຍໆແຂວງ, ເຊິ່ງຂ້ອຍກໍມາຈາກແຂວງຫົວພັນຜູ້ໜຶ່ງທີ່ມາຮຽນຢູ່ໂຮງຮຽນແຫ່ງນີ້. ດ້ວຍຄວາມສາມັກຄີເຊິ່ງກັນແລະກັນ ແລະ ຂ້ອຍກໍໄດ້ຮຽນໂຮງຮຽນແຫ່ງນີ້ມາໄດ້ 3 ປີແລ້ວ ແລະ ປີນີ້ກໍເປັນປີສຸດທ້າຍທີ່ຂ້ອຍຈະໄດ້ຮຽນໂຮງຮຽນແຫ່ງນີ້ ແລະ ໃນຕອນນີ້ກໍເປັນເວລາສຸດທ້າຍ, ໂອກາດສຸດທ້າຍທີ່ຂ້ອຍຈະໄດ້ຮຽນ, ໃກ້ຈະສອບເສັງແລ້ວ.